ນົກຫຼາຍບໍ່? ນົກນ້ອຍ. ນົກໃຫຍ່ກໍເຂົາ ແຕ່ວ່າເຂົາໄປພັກໃນຫັ້ນ. ນີ້ເພິ່ນມາລັງນ້ຳຕົວໜຶ່ງທຸກຄົນ ລັງນ້ຳນ້ອຍນະ. ແຕ່ວ່ານີ້ມັນເປັນແປ້ງແບບນີ້. ແຮະ ບໍ່ຖ່າຍກິນເຂົ້ານຳກັນບໍ່? ມັນເຂົ້າມາບໍ່ເຕະຊ້ຳທຸກຄົນເອີຍ. ຈົນເມື່ອຍນັ່ງຖ້າ ກ່ຽວໄປງຸ້ມມາ ກ່ຽວໄປງຸ້ມມາ ມັນກໍບໍ່ເຕະທຸກຄົນ. ເຮົາກໍຊິເກັບຄືນ ກັບເມືອຖຽງນານ້ອຍເຮົາຄືເກົ່າທຸກຄົນ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເດ້ເນາະ. ບ່າວສັນຍາເພິ່ນຍັງບໍ່ທັນມານະ ບໍ່ຮູ້ວ່າເພິ່ນໄປຕໍ່ທາງໃດເນາະ. ຄືໄກ່ນາຍພານມັນກໍເຂົ້າມາຢູ່ ເຂົ້າມາສອງໂຕທຸກຄົນ. ທັບໂຕໜຶ່ງບໍ່ຖືກ ໂຕໜຶ່ງຫັ້ນຊິເຕະກໍບໍ່ເຕະທຸກຄົນເອີຍ. ໂອ້ ຍ່າງອອກຍ່າງເຂົ້າໂຕໜຶ່ງ ມາໂຕສຸດທ້າຍນາຍພານທັບບໍ່ຖືກເລີຍ. ໂອ້ ແຕ່ເສຍດາຍ ສົງໄສຂ້າມທຸກຄົນ ເພາະວ່າມັນແລ່ນເຂົ້າມານະ. ມາຮອດຖຽງແລ້ວ ເຮົາກໍຊິຫາໜຶ້ງເຂົ້າໜຶ້ງນ້ຳກ່ອນ ບັດນີ້ລໍທີມງານເຮົາ. ພານມອງກໍຍັງບໍ່ທັນມາກັບບ່າວເປົານະ ເພິ່ນຍັງບໍ່ທັນມາແຕ່ຍິງນົກທຸກຄົນເນາະ. ພຸ້ນແຫຼະ ຖ້າລຸ້ນນຳເພິ່ນພຸ້ນແຫຼະເນາະ. ຄືໄປຍິງນົກຕ້ອງໝານຢູ່ແລ້ວ ຍິງນົກນີ້ທຸກຄົນເອີຍ. ທີມງານເຮົາກໍມາແລ້ວ ແຕ່ຍິງນົກ. ເປັນຈັ່ງໃດລະ ບັກໄຮ? ໂອ້ຍ ບັກໄຮຫັ້ນຄັກ. ນົກຫຼາຍບໍ່? ນົກນ້ອຍ. ນົກໃຫຍ່ກໍເຂົ້າ ແຕ່ວ່າເຂົາໄປພັກໃນຫັ້ນ. ໃຜແຫຼະ? ທີມງານໃດ? ພວກດ້ານນອກ. ອໍ ແລ້ວເບິ່ງກະຮອກຫັ້ນ ແນມເບິ່ງໄລ່ກົ້ນກັນມາ ບໍ່ຈັກກະຮອກກະແຕ. ບໍ່ຍິງ. ຖ້າຍິງໝູຄົງຈົນເປັນທາງ. ໝູທ່ຽວຫັ້ນໃດ? ໂອ້ 3 ໂມງເຂົ້າວານນີ້ ນັ່ງໃນຕົ້ນໄຮ ໝູ ກື ມັນລົງມາຕາມຮ່ອງນ້ຳຄຳພຸ້ນ. ບັດນີ້ຊ່ຳ 6 ໂມງ ສຽງລົດໄຖຕອກຕອກຕອກ ໂອ້ ເມື່ອຍ ເຂົາກໍລອຍເຂົາເລີຍ ກະຮອກກໍບໍ່ໄດ້ບາດນີ້ ບໍ່ໄດ້. ໝານຫຍັງແດ່ລະ? ອັນນີ້ລັງໜາມເນາະ ລັງໜາມໂຕດຽວ. ນີ້ເພິ່ນໝານລັງໜາມໂຕໜຶ່ງທຸກຄົນ ລັງໜາມນ້ອຍນະ ກໍຄືຮອນຫັ້ນແຫຼະທຸກຄົນເອີຍ. ນີ້ກໍບໍ່ນ້ອຍໃດນີ້ ປະມານ 3-4 ໂລພຸ້ນໃດນີ້. ໃຜລະທັບ? ກະບັງດົມບໍ່? ອໍ ນີ້ເດ້ ຕົ້ມມາມ່ານີ້ ມາສົດມາມ່າກ່ອນນີ້. ໂອ້ຍ ກິນແລ້ວກໍມາ ບໍ່? ຂ້ອຍກໍບໍ່ທັນກິນເຂົ້າເຊົ້າແລ້ວນີ້ ກຳລັງໜຶ້ງເຂົ້າ. ທີມງານເຮົາກໍໄລ່ນົກມາທຸກຄົນ ສອງ ສີ່ ຫົກໂຕນະ ນົກຫົກໂຕເນາະ ນົກກະໂຫຼກແດ່ ນົກເປົ້າແດ່ທຸກຄົນເອີຍ. ເບິ່ງ ນາຍພານກໍຊິເຮັດແກງກິນ ອ່ອມໃສ່ຜັກແຫຼະ ແກງອ່ອມໃສ່ຜັກ ຜັກອັນນັ້ນກໍເຮົາກໍມີທຸກຄົນເອີຍ. ຫ້ອງນັ່ງທຳ ໃຊ້ວ່າຊິໄປເອົາໝໍ້ນາຍພານ ບໍ່ໄປເອົາດອກ ຊິແກງໃສ່ໝໍ້ໜຶ້ງເອົາ ຕາພານເຮົາລຸ ໂອ້ ຫວານຍັງ ມີແຕ່ຕໍ່ໄກ່ ຄຳວ່າຕໍ່ຍິງຫັ້ນໄດ້ເປັນສິບແລ້ວ. ແມ່ນຄວາມຮັບຮອງ ບໍ່ຕໍ່ແລ້ວກໍເຮົາເຮັດ ເຮົາມຸງຢູ່ດີໆເດ້ກ່ອນຊິຕໍ່ ເຮົາວ່າມຸງມີດຄັກໆເນາະ ພັນທອງ. ໂອ້ຍ ເອົາກະບັງລົບໄປ ມັນຍິງບໍ່ທັນນາຍພານ ບັງລົບ ໄດ້ອັນນັ້ນ ເຊົ້າກໍ ນ້ຳຍັງໄຫຼບໍ່ນະຫັ້ນ? ລວກໄຫຼຫັ້ນແຫຼະ ຂ້ອຍຍິງທັງກົ້ນ. ໄປຍິງພຽງເນາະ. ໃນລັງຫັ້ນເດ້ ຂ້ອຍເອົາມາຫໍ່ໜຶ່ງ ຫິວເຂົ້າແຮງ. ຢາກກິນອ່ອມນົກຄັກຈັກບາດນະເນາະ ແກງໃສ່ອັນນະ ຜັກຫັ້ນເນາະ ຜັກຫອມ. ໝາກຫວີດພັດຜ່ານພັດເຂົ້າ ຜ່ານເຂົ້າ ໝໍ້ນະແຮງຄັກ. ຢູ່ແຖວໃດແຫຼະ? ຮະ? ແຖວໃດ? ດ່ານ ພູມັນ ບໍ່ແມ່ນດ່ານພູມັນນີ້ບໍ່? ແມ່ນ. ບາດນີ້ພັດຕົ້ນໄມ້ໃຫຍ່ ເຂົາຜູ້ທີ່ຢູ່ຫວ່າງກາງ ບາດນີ້ໄດ້ເອົາຊອງມາເທິງນັ້ນ ໄດ້ເອົາຊອງມາເທິງນີ້ ວ່າມື້ແລງເດີວ່າ ຊິໄປນັ່ງໃຫ້ແມງຂີ້ສູດຈໍ ມັນຊິເຈາະໄປໃສ ເຈາະກາງຄືນ. ໂອ້ຍ ຟາມນຳເຂົາແຕ່ 4 ໂມງແລງ. ເຮົາກໍໄປ 3 ໂມງ. ໄປ 2 ໂມງ. ເພາະເດືອນໜຶ່ງເຂົາຕາເວັນມັນ 6 ໂມງ ສະຫຼາວເຂົາ. ກາງຄືນມັນເຂົ້າຢູ່ບໍ່ກາງຄືນ? ຜ່ານຮະ. ໂອ້ ບາງທີມັນກໍເຂົ້າ ບາງທີມັນກໍບໍ່ເຂົ້າ. ສ່ວນຫັ້ນສ່ວນໜ້ອຍ ສ່ວນຫຼາຍຫັ້ນມີແຕ່ລັດຫູ. ຫຼານເຂີຍໝໍບໍ່ຈັກ ฉัນຂຽນໜັງສືໃນລົດ ລົດເຮົາ. ຂຽນວ່າແນວໃດ? ຂຽນວ່າຄັນຢາກໄດ້ໃຫ້ຂໍຂີ້ຍາກ ຂຽນວ່າໃນລົດ. ແມ່ນ. ແມ່ນບໍ່ດອກແທ້. ທັນກິນຄືກັນ ທັນໄດ້ກິນເຂົ້າເຊົ້າທຸກຄົນເລີຍ. ແມ່ນບໍ່ດອກແພ ບ່ອນຕໍ່ໄກ່ຍັງແຫຼະ ທັງ ມັນໄດ ປ້ານມີໄດ້ຢູ່. ນີ້ມັນກິນນີ້ ນີ້ພັນທອງ ຈະໄປນັ່ງນຳແມ່ນີ້ ມີຕົ້ນດອກແຄນີ້ ກະມັນລະວ່າກິນ. ບໍ່ເຫັນບໍ່ແຫຼະຮອຍມັນ? ເຫັນຮອຍມັນ. ປ້ານກິນຫັ້ນແຫຼະ. ບໍ່ ອັນນີ້ເຫຼືອອັນສອງອັນໄດ໋ ທີ່ເຫຼືອໝົດໄດ໋. ເຫຼືອ ໃຫ້ມັນກິນໝົດເນາະ. ກິນໝົດ. ແທ້ຄັບ. ນີ້ມັນເປັນໄປຊິຜ່ານແລ້ວກິນນີ້ ນີ້ ນີ້ ຄືໄກ່ເຄຍນີ້. ເຫັນຮອຍມັນ ບໍ່ຄືໄກ່ເຄຍໄດ໋ ຮອຍມັນເຫັນຮອຍມັນ ແຕ່ວ່ານີ້ມັນເປັນແປ້ງໆແບບນີ້. ແຫະ ບໍ່ຖ້າກິນເຂົ້ານຳກັນບໍ່? ຈັກ ຖ້າກັນ. ວ່າຊິ ວ່າ ພັກຢູ່ໃສ? ໂອ້ ຍັງ ຍັງ ໃສ່ໄມ້ອີກຢູ່ ພະຍາຍາມຢູ່. ໂອ້ຍ ແຕ່ກໍ ຍາມນີ້ບໍ່ຢາກປານໃດ ຍາມຝົນຫັ້ນມັນ ຍາມນີ້ຫັ້ນມັນລອຍ ທາງມັນ ຍັງຢູ່ ຊິເອົາໄປໃສ່ໄວ້ຢູ່ ແລ້ງກ່ອນ. ຍາມຝົນຫັ້ນອາໄສວ່າມັນຂຶ້ນຫຼັງ. ຍາມຝົນແທນຈ່າຍ. ທາງນີ້ເຫັນບໍ່ ບ່ອນ ທອງ ເຈົ້າໄປຢູ່ເທິງແລ້ງ ທອງ. ໂອ້ ເຂົາບໍ່ທັນຈັກ. ຂ້ອຍຊິໄປຢູ່ເອງຕອນຄ່ຳເດີ. ໄປໂລດ. ໃສລະ ບ່ວງເຮົາຢູ່ໃສລະ? ຈັກໂມງລະໄປຢູ່ຫັ້ນ ນຳໝາກເຂົ້າແຕ່ເກົ່າ 3 ໂມງ. 3 ໂມງຫາ 6 ໂມງແລງນີ້ແຫຼະ ຄັນບໍ່ເຂົ້າກໍລົງ. ບໍ່ໄດ້ລົງໄດ້ ຢູ່ຊັດແຈ້ງໄດ໋. ແຫຼະ. ໄປໄລ່ ບ່າວເປົາເພິ່ນກະຂົ້ວຫຼັງນ້ຳທຸກຄົນເອີຍ ນີ້ ຫຼັງນ້ຳໜ້ອຍນະນີ້ ເພິ່ນກໍບໍ່ເຄີຍເຮັດຈັກເທື່ອເລີຍທຸກຄົນ ເພິ່ນກຳລັງເຮັດ. ມັນຊິຫາດບໍ່ ເຂົາກໍມີຊາຍ ມັນຂຶ້ນສູງເຕີບເດ້. ບໍ່ນັ່ງຕົ້ນໝາກໄມ້ກໍຫ້ອງຕົວນັ້ນ ຕັ້ງແຕ່ກວ່າວາງຕົ້ນໝາກໄມ້. ເບິ່ງ ຊີມເບິ່ງກ່ອນທຸກຄົນເອີຍ. ມັນເຢັນແລ້ວນະ ທາງໃໝ່ໃຫ້ມັນຮ້ອນ. ບໍ່ ພໍແລ້ວ. ມັນເຢັນຈຶແບບນັ້ນນະ. ຈະຊີມເບິ່ງແຫຼະ. ຊີມເບິ່ງຢ່າງ ຕົ້ນຂ້າງ ຂ້າງໃໝ່. ແຊບຄືຕົ້ມບາງທຸກຄົນເອີຍ. ການຫາຕີ ຜາທອງ ສົດແລ້ວກະເຮັດແບບເຂົານະ. ຂ້ອຍ ບາງໃນນີ້ນີ້ ທາງລຸງອິນນີ້ ສອງໂຕ. ບາງໜ້ອຍບໍ່? 3-4 ນິ້ວ ຢາກລາບ. ເທໄວ້ກ່ອນທຸກຄົນເອີຍ ພໍໄດ້ເອົາໝໍ້ຕົ້ມນ້ຳ. ລາບກໍຄັກແລ້ວ ນົກບໍ່? ນົກເປົ່າ. ໂອ້ ບໍ່ເທົ່ານັ້ນລະ. ຖ້າວ່າແກງນີ້ ຂ້ອຍມັກແກງໃສ່ໜໍ່ໄມ້ສົ້ມ. ຜູ້ມັກກິນກັບເຂົ້າໂລດເດ້. ບ່າວທັນຍາເພິ່ນຊິຕົ້ມນ້ຳກິນ. ມາ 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 ທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານະ. ຕອນນີ້ກໍ 11 12 ໂມງແລ້ວທຸກຄົນເອີຍ. ມື້ແລກກິນເຂົ້າເຊົ້າເປັນເຂົ້າເພນບາດນັ້ນທຸກຄົນເອີຍ. ໂອ້ ນ້ຳຮ້ອນລວກຄາວໜຶ່ງ ຕັກນ້ຳຮ້ອນມາໄວ້ກິນ. ກັບເຂົ້າເຮົາກໍຕົ້ມນົກທຸກຄົນ ວ່າຊິແກງ ບໍ່ໄດ້ແກງດອກ ມັນບໍ່ມີບັກພິກ ມີແຕ່ບັກພິກປົ່ນເນາະ ມັນກໍເລີຍບໍ່ເປັນ. ຕົ້ມເອົາ ຕົ້ມຈ້ຳແຈ່ວ ສົດນ້ຳຮ້ອນໆນີ້. ມາ ແຊບ ມາຊ່ວງນັ້ນຕົ້ມເບິດໂຕ ພໍດີນົກຍິງມາຕອນແລງ 50 ໂຕ ຕົ້ມກິນຈົນເບິດ. ບໍ່ເອົາຂີ້ອອກ. ແຊບເດ້ແມ່ພາຍ. ມັນກິນໝາກໄຮ. ນີ້ບໍ່ ນ້ຳໃນຫ້ອງພັນທອງ. ພັນຮຽງຊື້ມາຫັ້ນ. ຊາບງາວບໍ່? ຊາບງາວແມ່ນບໍ່? ຂ້ອຍບໍ່ຮູ້ໝ່ອງຊື້ ຊັ້ນຂ້ອຍຊື້ມາແລ້ວ. ຮ້ານຍັງແຂງເນາະ. ຮ້ານຍັງແຂງບໍ່? ເຈົ້າຄືບໍ່ບອກແດ່? ເຂົາກິນແຮງເມື່ອຍນະ ຊາບງາວ. ແຕ່ຢາກເຈັບທ້ອງຂ້ອຍ. ມັນເປັນແບບ ເຮົາປາໄວ້ເຫິງ ຈຳເປັນແນວໃດ? ໂອ້ຍ ວາງໃນຕິບ່ວງ ຄາບ່ວງໄດ໋ນີ້. ຄາບ່ວງບໍ່? ເອົາແລ້ວ. ຈັບຕົກນະ ເນາະ. ນີ້ແຫຼະເຂົາວ່າເໜັບຂີ້ແຫ່ເນາະ. ໝູຄືບໍ່ກິນຫົວໝູ? ໂອ້ ເຈົ້າມັກຫົວ ມັນບໍ່ແມ່ນຫົວມັນນະ. ກິນ ກິນ ກິນ. ໂອ້ ອີເຫັນເຮົາກະແຫ້ງແລ້ວ ນີ້ໂຕຮ້ອນທຸກຄົນ ຄືວ່າເຮົາກະຍ່າງເພີ່ມເຕີມຂຶ້ນອີກເນາະ ໄດ້ມື້ລະໂຕ ກະມີແຕ່ພານມອງນະ ໝານ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຂໍໂຕພັກຜ່ອນກ່ອນທຸກຄົນເອີຍເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ພັກຜ່ອນກ່ອນທຸກຄົນເອີຍ. ພຸ້ນແຫຼະ ຄ່ຳໆ ຈັ່ງຊິຫາອອກເລາະ.